ມູນເຊື້ອອັນສະຫງ່າລາສີ ແລະ ສູງສົ່ງຂອງຊາວໜຸ່ມໃນ 60 ປີຜ່ານມາ ແມ່ນເປັນບົດຮຽນອັນລ້ຳເລີດ, ແມ່ນມໍລະດົກອັນປະເສີດ, ແມ່ນເສັ້ນທາງທີ່ສະຫວ່າງໄສວຂອງຊາວໜຸ່ມ, ເຍົາວະຊົນ ແລະ ອະນຸຊົນລາວບັນດາເຜົ່າ ໃນການນຳພາປະເທດຊາດເດີນໄປສູ່ອະນາຄົດທີ່ຮຸ່ງເຮືອງສີວິໄລ. ປະຫວັດສາດຂອງຊາດລາວແຕ່ດຶກດຳບັນຈົນເຖິງປັດຈຸບັນ ໄດ້ຜ່ານຫຼາຍສະໄໝ, ຫຼາຍໄລຍະ, ຊຶ່ງແຕ່ລະສະໄໝ, ແຕ່ລະໄລຍະນັ້ນ ແມ່ນໄດ້ຕິດພັນກັບການຕໍ່ສູ້ກູ້ຊາດ, ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຢູ່ໃນນັ້ນ ຊາວໜຸ່ມໄດ້ກາຍເປັນກຳລັງແຮງຫຼັກແຫຼ່ງ ແລະ ຕົ້ນຕໍໄດ້ປະກອບສ່ວນເຂົ້າໃນພາລະກິດແຫ່ງການຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຊາວໜຸ່ມຈຳນວນບໍ່ໜ້ອຍໄດ້ເສຍສະຫຼະຊີວິດເພື່ອຄວາມເປັນເອກະລາດ, ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນບັນດາເຜົ່າ. ຊາວໜຸ່ມໄດ້ຖືກຂະໜານນາມວ່າ ເປັນລຳແຂນທີ່ແຂງແກ່ນຂອງພັກ, ເປັນກະດູກສັນຫຼັງຂອງປະເທດຊາດ, ເປັນຜູ້ສືບທອດທີ່ຈົງຮັກພັກດີຂອງພັກ. ການຕໍ່ສູ້ກູ້ຊາດຂອງຊາວໜຸ່ມລາວນັບມື້ນັບແຂງແຮງ ແລະ ມີທ່າກ້າວຂະຫຍາຍຕົວ. ຊາວໜຸ່ມຮຸ່ນທຳອິດ ໂດຍບໍ່ຍອມກົ້ມຫົວຕໍ່ຄວາມໂຫດຮ້າຍປ່າເຖື່ອນຂອງພວກສັກດິນາ ແລະ ຈັກກະພັດຕ່າງດ້າວ, ເຂົາເຈົ້າຈຶ່ງສະໝັກໃຈອອກຊອກເສັ້ນທາງຕໍ່ສູ້ກູ້ຊາດ ເພື່ອເຮັດໃຫ້ປະເທດຊາດຫຼຸດພົ້ນອອກຈາກການປົກຄອງຂອງສັກດິນາ ແລະ ຈັກກະພັດຕ່າງດ້າວ, ລຸກຂຶ້ນຍຶດອຳນາດ ແລະ ປະກາດເອກະລາດໃນວັນທີ 12 ຕຸລາ ປີ 1945. ຊາວໜຸ່ມຮຸ່ນທຳອິດໄດ້ສາມາດເຮັດສຳເລັດພາລະກຳປະຫວັດສາດຂອງຕົນ, ນັ້ນກໍຄືປົດປ່ອຍແອກປົກຄອງຂອງພວກລ່າເມືອງຂຶ້ນ ແລະ ປົດສີກໂສ້ແຫ່ງການເປັນຂ້າທາດ ມາສູ່ຄວາມເປັນເອກະລາດ ແລະ ຢູ່ເຢັນເປັນສຸກ. ຊາວໜຸ່ມຮຸ່ນທີສອງ ໂດຍພາຍໃຕ້ການຊີ້ນຳນຳພາຂອງພັກແຄວ້ນລາວ, ກອງທະຫານອິດສະຫຼະກອງຫຼອນກໍໄດ້ຮັບການສ້າງຕັ້ງຂຶ້ນ. ຊາວໜຸ່ມລາວຈຳນວນບໍ່ໜ້ອຍໄດ້ພາກັນອອກຈາກຄອບຄົວເຮືອນຊານ ໄປປະກອບສ່ວນເປັນທະຫານກອງຫຼອນ, ເປັນອາສາສະໝັກຕ່າງໆ ເພື່ອປະກອບສ່ວນເຂົ້າຮ່ວມຂະບວນການລາວອິດສະຫຼະ. ຕ່າງຄົນຕ່າງກໍຍຶດໝັ້ນໃນຄຳຂວັນທີ່ວ່າ ຍອມຕາຍດີກວ່າເປັນຂ້ອຍຂ້າ. ຈາກນັ້ນຊາວໜຸ່ມລາວໄດ້ສືບຕໍ່ໃນການສະແດງບົດບາດປະຈັນບານ ໃນການຕໍ່ສູ້ກູ້ຊາດ, ຍາດເອົາໄຊຊະນະຢ່າງເນືອງນິດລຽນຕິດ, ຈົນສາມາດເຮັດໃຫ້ຈັກກະພັດຝຣັ່ງອອກຈາກແຜ່ນດິນລາວໃນປີ 1954. ໝາຍຄວາມວ່າແອກປົກຄອງຂອງພວກລ່າເມືອງຂຶ້ນແບບເກົ່າຢູ່ລາວ ໄດ້ອະວະສານລົງຢ່າງສິ້ນເຊີງ. ນັ້ນໄດ້ສະແດງໃຫ້ເຫັນເຖິງຜົນງານ ແລະ ໄຊຊະນະຂອງຊາວໜຸ່ມຮຸ່ນທີສອງ. ຊາວໜຸ່ມຮຸ່ນທີສາມ ມາຮອດວັນທີ 22 ມີນາ ປີ 1955 ພັກປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນ ດ້ວຍຄວາມເຊື່ອໝັ້ນໃນກຳລັງແຮງ, ຄວາມສາມາດ ແລະ ນ້ຳໃຈອົງອາດກ້າຫານຂອງຊາວໜຸ່ມລາວ ໃນພາລະກິດແຫ່ງການຕໍ່ສູ້ກູ້ຊາດ, ປົດປ່ອຍຊາດ. ດັ່ງນັ້ນ, ມາຮອດວັນທີ 14 ເມສາ ປີ 1955 ພັກຈຶ່ງໄດ້ສ້າງຕັ້ງອົງການຈັດຕັ້ງຊາວໜຸ່ມຕະລຸມບອນຂຶ້ນ ໃນຖັນແຖວກຳລັງປະກອບອາວຸດ. ຈາກນັ້ນຊາວໜຸ່ມໄດ້ເປັນກຳລັງປະຈັນບານໃນສະໜາມຮົບ ດ້ວຍມານະຈິດທີ່ວ່າ ຍອມຕາຍດີກວ່າຍອມເສຍຄວາມເປັນເອກະລາດ, ເດັດຂາດບໍ່ຍອມໃຫ້ປະເທດຊາດຖືກຕັດແບ່ງ ແລະ ຄວາມປອງດອງຊາດຖືກທຳລາຍ. ຊຸມປີ 1960 ສົງຄາມຮຸກຮານຈັກກະພັດອາເມລິກາຢູ່ລາວໄດ້ກ້າວສູ່ລະດັບສູງ ເພື່ອດັບມອດກຳລັງປະຕິວັດ. ດັ່ງນັ້ນ, ພັກປະຊາຊົນປະຕິວັດລາວຈຶ່ງກຳນົດວ່າ ຕ້ອງເອົາໃຈໃສ່ຂົນຂວາຍຈັດຕັ້ງຊາວໜຸ່ມ, ຖືເອົາຊາວໜຸ່ມເປັນກຳລັງຕະລຸມບອນຂອງຂະບວນການເຄື່ອນໄຫວ ແລະ ໄດ້ສ້າງຕັ້ງສະມາຄົມຊາວໜຸ່ມລາວຮັກຊາດຂຶ້ນ ຢູ່ບັນດາສຳນັກງານອົງການ ແລະ ທ້ອງຖິ່ນ. ຈາກນັ້ນສອງອົງການຈັດຕັ້ງໄດ້ຄຽງບ່າຄຽງໄຫຼ່ກັນ ປຸກລະດົມກຳລັງຊາວໜຸ່ມເຂົ້າຮ່ວມຕໍ່ສູ້ກູ້ຊາດ, ການເພີ່ມພູນຜະລິດຜົນ ໂດຍປະຕິບັດຄຳຂວັນທີ່ວ່າ ທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງເພື່ອຕີເອົາຊະນະຈັກກະພັດອາເມລິກາ ແລະ ລູກມື. ສ່ວນຢູ່ໃນຖັນແຖວກຳລັງຂອງຊາວໜຸ່ມ ແມ່ນແຂ່ງຂັນປະຕິບັດຄຳຂວັນທີ່ວ່າ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາ. ມາຮອດໄລຍະນີ້, ຂະບວນການຊາວໜຸ່ມໄດ້ມີຄວາມຟົດຟື້ນ, ການຈັດຕັ້ງໄດ້ຂະຫຍາຍຕົວ, ຊາວໜຸ່ມກາຍເປັນກຳລັງປະຈັນບານທີ່ໄວ້ໃຈຂອງພັກ, ຂອງການປະຕິວັດ ແລະ ຊາວໜຸ່ມໄດ້ປະກອບສ່ວນເຂົ້າໃນທຸກໆສະໜາມຮົບທີ່ໄດ້ຮັບໄຊຊະນະຕະຫຼອດມາ. ບ່ອນໃດຍາກຊາວໜຸ່ມເຮົາບຸກ, ບ່ອນໃດທຸກຊາວໜຸ່ມມີນາ. ມາຮອດປີ 1972 ກອງປະຊຸມໃຫຍ່ຄັ້ງທີ 2 ຂອງພັກໄດ້ໄຂຂຶ້ນຢ່າງເປັນທາງການ, ຊຶ່ງໄດ້ປ່ຽນຈາກພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວ. ຈາກນັ້ນພັກກໍມີມະຕິເຕົ້າໂຮມເອົາສະມາຄົມຊາວໜຸ່ມຕະລຸມບອນ ແລະ ສະມາຄົມຊາວໜຸ່ມລາວຮັກຊາດ ເປັນອົງການຈັດຕັ້ງອັນດຽວກັນ, ໂດຍຕັ້ງຊື່ຄ້າຍຄືກັບພັກວ່າ ຄະນະຊາວໜຸ່ມປະຊາຊົນປະຕິວັດລາວ. ຊາວໜຸ່ມໄດ້ກາຍເປັນກຳລັງແຮງຂອງການປະຕິວັດ. ຊາວໜຸ່ມໄດ້ທຸ່ມເທເຫື່ອແຮງ, ສະຕິປັນຍາ ແລະ ກຳລັງວັງຊາຂອງຕົນທັງໝົດ ເຂົ້າໃນຂະບວນການໂຄ່ນລົ້ມລະບອບລ່າເມືອງຂຶ້ນ ແລະ ຍາດເອົາອຳນາດການປົກຄອງມາສູ່ກຳມືຂອງປະຊາຊົນ, ຍຶດອຳນາດ ແລະ ປະກາດປະເທດລາວເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ໄຊຊະນະດັ່ງກ່າວໄດ້ໄຂສັງກາດໃໝ່, ສັງກາດແຫ່ງຄວາມເປັນເອກະລາດ ແລະ ອິດສະຫຼະພາບ. ຟ້າແຈ້ງໃສ ແນມໄປໄດ້ເຫັນ ນັ້ນດວງຕາເວັນ ພົ້ນຂອບຟ້າເປັນມື້ໃໝ່ ເປັນມື້ສຸກສັນ ແມ່ນວັນສົດໃສ ເບີກບານຈິດໃຈ ໃຜກໍສຸກສຳລານ. ເຮົາຂໍເຊີນຊວນ ຊາວໜຸ່ມຮຸ່ນທີ 4 ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ປະຊາຊົນລາວໄດ້ເລີ່ມສ້າງຊີວິດໃໝ່, ຮຳບາດແຜສົງຄາມ, ແຕ່ທາດແທ້ຂອງພວກຈັກກະພັດກໍບໍ່ໄດ້ລົດລະໃນການກໍ່ກວນ, ຍຸແຍ່, ໃຊ້ກົນອຸບາຍຕ່າງໆເພື່ອມ້າງລະບອບໃໝ່. ສະນັ້ນພັກ, ລັດຖະບານຈຶ່ງໄດ້ຮຽກຮ້ອງໃຫ້ປະຊາຊົນ ກໍຄືຊາວໜຸ່ມລາວບັນດາເຜົ່າ ເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນອັນແໜ້ນໜຽວ, ປຸກລະດົມຊາວໜຸ່ມເຂົ້າຮ່ວມຂະບວນການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຮ່ຳຮຽນສຶກສາ, ເພີ່ມພູນຜະລິດຜົນ, ການສ້າງສະຫະກອນກະເສດ, ຂຸດເໝືອງຝາຍຊົນລະປະທານ, ບຸກເບີກເນື້ອທີ່ທຳການຜະລິດ, ເຮັດນາແຊງນາປີ, ຜະລິດດ້ານຫັດຖະກຳ, ອຸດສາຫະກຳ ແລະ ພື້ນຖານໂຄງລ່າງຕ່າງໆ ດ້ວຍການປະຕິບັດຂໍ້ແຂ່ງຂັນ ສາມສາມັກຄີ ສີ່ບຸກ. ເວລານັ້ນຂະບວນຊາວໜຸ່ມແມ່ນພົ້ນເດັ່ນທີ່ສຸດ ແລະ ຟົດຟື້ນທີ່ສຸດ. ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງວຽກງານສຶກສາອົບຮົມການເມືອງແນວຄິດ ແລະ ປຸກລະດົມຊາວໜຸ່ມເຍົາວະຊົນ, ໃນວັນທີ 1 ມັງກອນ ປີ 1979 ໜັງສືພິມໜຸ່ມລາວ ຊຶ່ງເປັນກະບອກສຽງຂອງສູນກາງຊາວໜຸ່ມ ກໍໄດ້ກຳເນີດຂຶ້ນ. ຈາກນັ້ນກໍມີໜັງສືພິມເຍົາວະຊົນ, ວາລະສານໄວໜຸ່ມ, ມີລາຍການວິທະຍຸກະຈາຍສຽງຊາວໜຸ່ມລະບົບ AM ອອກສະຖານີວິທະຍຸກະຈາຍສຽງແຫ່ງຊາດ. ເດືອນເມສາ ປີ 1983 ໂຮງພິມມິດຕະພາບຊາວໜຸ່ມລາວໂຊວຽດ ໄດ້ຖືກສ້າງຕັ້ງຂຶ້ນ ໂດຍໄດ້ຮັບການຊ່ວຍເຫຼືອຈາກຄະນະຊາວໜຸ່ມກົມໂສໂມນເລນິນ ແລະ ໃນປີ 1996 ໂທລະພາບເພື່ອນຊາວໜຸ່ມໄດ້ຖືກສ້າງຕັ້ງຂຶ້ນ. ການສຳພາດເລຂາຊາວໜຸ່ມຂອງບັນດາແຂວງທີ່ໄດ້ເຂົ້າຮ່ວມກອງປະຊຸມດັ່ງກ່າວ. ສະນັ້ນເຮົາໄປຕິດຕາມພາບບັນຍາກາດພ້ອມໆກັນ. ປະເທດຊາດຂອງເຮົາໄດ້ຖືກ ເປັນເມືອງຂຶ້ນໃຫ້ຈັກກະພັດຝຣັ່ງ. ຕໍ່ມາກໍແມ່ນຈັກກະພັດອາເມລິກາ ມາສືບຕໍ່ຮຸກຮານປະເທດເຮົາ, ຫວັງເອົາລາວເຮົາເປັນເມືອງຂຶ້ນແບບໃໝ່. ຈາກສະພາບການດັ່ງກ່າວນັ້ນ ຈຶ່ງມີຊາວໜຸ່ມຜູ້ຮັກຊາດ, ຮັກບ້ານເກີດເມືອງນອນ, ຮັກດິນດອນຕອນຫຍ້າ, ມີນ້ຳໃຈຄຽດແຄ້ນຕໍ່ຈັກກະພັດ, ຕໍ່ພວກປະຕິການຂາຍຊາດ, ໄດ້ມີນ້ຳໃຈຕື່ນໂຕຮັກຊາດ, ຮັກປະຊາຊົນ, ໄດ້ພາກັນຕຸນບອນເຂົ້າຮ່ວມຂະບວນການຕໍ່ສູ້ຂອງຊາວໜຸ່ມ ຕັ້ງແຕ່ຈັກກະພັດຝຣັ່ງ ຕໍ່ມາຮອດຈັກກະພັດອາເມລິກາ, ອຳນາດການປົກຄອງຮຸ່ນ ຈາກຊາວໜຸ່ມຜູ້ຮັກຊາດ, ຮັກບ້ານເກີດເມືອງນອນ ໄດ້ຕຸນບອນອອກມາເປັນນັກຮົບກູ້ຊາດ. ໃນນັ້ນກ່ອນອື່ນໝົດ ກໍໄດ້ຕຸນບອນເຂົ້າຮ່ວມການຕໍ່ສູ້ຂອງຂະບວນຊາວໜຸ່ມຕ່າງໆທີ່ຜ່ານມາ. ຜ່ານການຕໍ່ສູ້ອັນລຳບາກຍາວນານ ມາຮອດປີ 1949 ຈຶ່ງໄດ້ມີຊາວໜຸ່ມຕຸນບອນເຂົ້າເປັນກອງທະຫານລາຊະວົງ ກອງໄຊຈັກກະພັດ ຂອງເຈົ້າຟ້າງຸ່ມ ຢູ່ເຂດລ້ອງສັງລ້ອງຕອນ. ຈາກນັ້ນມັນເກີດໃຫ້ມີການຈັດຕັ້ງຊາວໜຸ່ມຢູ່ບັນດາກອງທະຫານລາວອິດສະຫຼະ, ມີການຈັດຕັ້ງຢູ່ບັນດາອົງການຕ່າງໆ ແລະ ມີການຈັດຕັ້ງຊາວໜຸ່ມຢູ່ບັນດາໂຮງງານ ເພື່ອມີຂະບວນການຕໍ່ສູ້ຢ່າງຟົດຟື້ນ. ມາຮອດວັນທີ 27 ຫາວັນທີ 29 ເມສາ ປີ 1983 ກອງປະຊຸມໃຫຍ່ຄັ້ງທີ 1 ຜູ້ແທນຊາວໜຸ່ມປະຊາຊົນປະຕິວັດລາວໄດ້ໄຂຂຶ້ນຢ່າງເປັນທາງການທີ່ນະຄອນຫຼວງວຽງຈັນ, ເຊິ່ງເປັນຂີດໝາຍແຫ່ງການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ. ກອງປະຊຸມໄດ້ຮັບຮອງເອົາຂໍ້ແຂ່ງຂັນສາມສາມັກຄີສີ່ບຸກ ຄື ສາມັກຄີພາຍໃນ, ສາມັກຄີພາຍນອກ, ສາມັກຄີກັບສາກົນ. ສ່ວນສີ່ບຸກມີຄື ບຸກເຂົ້າໃນວຽກງານສຶກສາອົບຮົມການເມືອງແນວຄິດ, ບຸກເຂົ້າໃນວຽກງານປັບປຸງການຈັດຕັ້ງ, ບຸກເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ບຸກເຂົ້າໃນວຽກງານເສດຖະກິດວັດທະນະ